ສະບາຍດີພໍ່ແມ່ຜູ້ປົກຄອງທຸກໆທ່ານ. ມື້ນີ້ກັບມາພົບກັນອີກຄັ້ງກັບຂ້າພະເຈົ້າ ອາລັນ ຄຸນນະເສນ, ເຊິ່ງເຮົາຈະມາລົມກັນກ່ຽວກັບການສື່ສານກັບລູກໄວລຸ້ນ ແລະ ມື້ນີ້ເປັນ EP ທີ 2 ໃນຫົວຂໍ້ທີ່ວ່າ ພໍ່ແມ່ຈະຮັບມືແນວໃດເມື່ອລູກຕິດເກມ ຫຼືວ່າຕິດໂຊຊຽວ? ມີໃຜເຄີຍເປັນແບບນີ້ບໍ່? ເວລາທີ່ພໍ່ແມ່ເອີ້ນກິນເຂົ້າ, ລູກກໍເຮັດບໍ່ປາກ. ເວລາທີ່ບອກວາງມືຖື, ລູກເຮັດໜ້າບູດໃສ່. ເວລາທີ່ພໍ່ແມ່ຈະໃຊ້ເຮັດວຽກເຮືອນ, ລູກກໍບອກວ່າ ດຽວກ່ອນ, ແປັບໜຶ່ງ. ຫຼືບາງຄັ້ງອາດຈະລຸກຂຶ້ນມາເຮັດ, ແຕ່ສາຍຕາກໍຍັງຈັບຈ້ອງຢູ່ທີ່ໜ້າຈໍ, ທັງເຮັດໄປ ທັງເບິ່ງໄປ. ບາງຄັ້ງພໍ່ແມ່ກໍເກີດອາລົມໂມໂຫ. ມື້ນີ້ເຮົາຈະມາປ່ຽນມຸມມອງ ແລະ ມາຫາຄຳຕອບໄປນຳກັນ ວ່າຕໍ່ໜ້າສະຖານະການແບບນີ້ ພໍ່ແມ່ຄວນເຮັດແບບໃດ? ເຮົາຈະຮັບມືແນວໃດ? ສຳລັບໄວລຸ້ນ, ໂລກໂຊຊຽວ ຫຼືວ່າໂລກຂອງເກມ ມັນບໍ່ແມ່ນພຽງແຕ່ຄວາມມ່ວນຊື່ນເທົ່ານັ້ນ, ແຕ່ມັນຄືພື້ນທີ່ໃນການເປັນຕົວຂອງຕົວເອງຂອງເຂົາເຈົ້າ ຫຼືສາມາດເວົ້າໄດ້ວ່າມັນເປັນຫຼຸມຫຼົບໄພທີ່ໄວລຸ້ນໃຊ້ເພື່ອປົກປ້ອງຕົວເອງ. ເຊິ່ງຢູ່ໃນໂລກຂອງເກມ, ເຂົາສາມາດເປັນຕົວເອງໄດ້, ສາມາດຄວບຄຸມສະຖານະການໄດ້, ເຂົາມີໝູ່ທີ່ໃຫ້ການຍອມຮັບ, ເຂົາມີໄຊຊະນະທີ່ເຮັດໃຫ້ຕົວເອງຮູ້ສຶກວ່າຕົວເອງມີຄວາມສາມາດ, ຕົວເອງເກັ່ງໃນສິ່ງທີ່ກຳລັງເຮັດຢູ່. ຖ້າວ່າໄວລຸ້ນຍິ່ງປະສົບກັບຄວາມກົດດັນຫຼາຍເທົ່າໃດຢູ່ໃນໂລກແຫ່ງຄວາມເປັນຈິງ ຫຼືວ່າຢູ່ໃນຊີວິດຈິງຂອງເຂົາເຈົ້າ, ເຂົາເຈົ້າຍິ່ງເຫັນເກມເປັນພື້ນທີ່ປອດໄພຫຼາຍເທົ່ານັ້ນ. ເພາະສະນັ້ນ, ຖ້າວ່າເຮົາໃນຖານະເປັນຜູ້ປົກຄອງ ໄປສັ່ງໃຫ້ເຂົາເຈົ້າຢຸດໃນເວລານັ້ນ, ເຂົາເຈົ້າຈະຮູ້ສຶກວ່າເຮົາໄປທຳລາຍຄວາມສຸກດຽວທີ່ເຂົາກຳລັງມີຢູ່, ຄວາມຮູ້ສຶກປອດໄພດຽວທີ່ເຂົາກຳລັງມີຢູ່ໃນຕອນນັ້ນ. ແລ້ວໃນຖານະທີ່ເຮົາເປັນຜູ້ປົກຄອງ, ເຮົາຄວນຈະເຮັດແນວໃດດີ? ເຮົາມາລອງໃຊ້ວິທີນີ້ເບິ່ງ. ແທນທີ່ເຮົາຈະຍ່າງເຂົ້າໄປ ຄ້ຳແອວແລ້ວຈົ່ມໃຫ້ລູກວ່າ ຫຼິ້ນແຕ່ເກມ ບໍ່ເຮັດຫຍັງເລີຍ, ເຮົາລອງປ່ຽນມາຍ່າງເຂົ້າໄປແລ້ວໄປນັ່ງຂ້າງໆ ແລະ ຖາມລູກດ້ວຍຄວາມສົນໃຈວ່າ ເກມນີ້ມັນຫຼິ້ນແນວໃດ? ແມ່ກໍສົນໃຈຄືກັນ, ແຕ່ແມ່ບໍ່ຮູ້ຈະເລີ່ມແນວໃດ. ແມ່ເຫັນລູກມັກ, ແມ່ເຫັນລູກສົນໃຈເກມນີ້, ແມ່ກໍຢາກລອງເບິ່ງ. ຟັງມາຮອດນີ້, ຜູ້ປົກຄອງຫຼາຍທ່ານອາດຈະມີຄຳຖາມວ່າ, ເຮີ້ຍ, ມັນຈະບໍ່ເປັນການເອົາໃຈລູກເກີນໄປບໍ? ມັນຈະບໍ່ເປັນການສົ່ງເສີມໃຫ້ລູກເຮັດໃນສິ່ງທີ່ບໍ່ເໝາະສົມເກີນໄປບໍ? ແຕ່ພໍ່ໆແມ່ໆເຊື່ອບໍ່ວ່າ ພຽງແຕ່ເຮົາສະແດງຄວາມສົນໃຈໃນສິ່ງທີ່ລູກມັກ, ກຳແພງທີ່ໜາໆ ທີ່ສູງຊັນທີ່ລູກສ້າງໄວ້ ມັນຈະຄ່ອຍໆພັງທະລາຍລົງ. ເພາະວ່າການທີ່ພໍ່ແມ່ສະແດງຄວາມສົນໃຈໃນສິ່ງທີ່ເຂົາເຈົ້າມັກ, ມັນຈະເຮັດໃຫ້ລູກຮູ້ສຶກວ່າ ພໍ່ແມ່ກໍເຂົ້າໃຈເຮົາຄືກັນ. ພໍ່ແມ່ບໍ່ໄດ້ຕຳໜິ, ບໍ່ໄດ້ກີດກັນແມ່ນຫຍັງເຮົາຄືທີ່ເຮົາຄິດ, ແລະ ລູກຈະເປີດໃຈຮັບຟັງໃນສິ່ງທີ່ພໍ່ແມ່ບອກສອນຫຼາຍຂຶ້ນ. ເຊິ່ງວິທີການນີ້ເຮົາເອີ້ນວ່າເປັນການພາຕົວເອງເຂົ້າໄປສູ່ໂລກຂອງລູກ ເພື່ອສ້າງຄວາມສຳພັນທີ່ດີກັບລູກ. ແນ່ນອນວ່າພໍ່ແມ່ຍັງມີຄວາມກັງວົນໃຈ ຫຼືວ່າເປັນຫ່ວງໃນເລື່ອງຂອງເວລາ ແລະ ສຸຂະພາບຂອງລູກ. ໃນເມື່ອການລ້ຽງລູກໃນຍຸກນີ້ ເກມ ຫຼືວ່າໂຊຊຽວມັນກາຍເປັນສັງຄົມຂອງລູກໄປແລ້ວ, ສິ່ງທີ່ເຮົາຈະຕ້ອງເຮັດກໍຄື ເຮັດແນວໃດເພື່ອໃຫ້ຮັບປະກັນວ່າລູກຍັງມີການໃຊ້ເວລາທີ່ເໝາະສົມ, ລູກຍັງສາມາດເຮັດກິດຈະວັດປະຈຳວັນອື່ນໆໄດ້. ນັ້ນຄືໜ້າທີ່ ແລະ ບົດບາດຂອງພໍ່ແມ່ທີ່ຈະເຂົ້າມາຊ່ວຍໃນການວາງແຜນໃນການຈັດການເວລາ, ເຊິ່ງເຮົາເອີ້ນມັນວ່າເປັນການສ້າງຂໍ້ຕົກລົງຮ່ວມກັນກັບລູກ, ເປັນການຕັ້ງກົດກະຕິກາຮ່ວມໃນຄອບຄົວ. ເຊິ່ງມັນບໍ່ໄດ້ໝາຍຄວາມວ່າພໍ່ແມ່ຈະສ້າງກົດຂຶ້ນມາເອງ ແລ້ວໄປບອກໃຫ້ລູກເຮັດຕາມ. ຄຳວ່າສ້າງກົດກະຕິກາຮ່ວມກັນກໍຄື ພໍ່ແມ່ ແລະ ລູກມີການສ້າງຂໍ້ຕົກລົງຮ່ວມກັນ. ຕົວຢ່າງວ່າລູກສາມາດຫຼິ້ນເກມໄດ້ເວລາໃດ, ຈັກນາທີຕໍ່ມື້. ອັນນີ້ຄືສິ່ງທີ່ພໍ່ແມ່ສາມາດຕົກລົງກັບລູກໄດ້. ຖ້າວ່າພໍ່ແມ່ໄດ້ເປີດໂອກາດໃຫ້ລູກໄດ້ມີສ່ວນຮ່ວມໃນການສ້າງກົດກະຕິກາພາຍໃນຄອບຄົວ, ລູກຈະຮູ້ສຶກວ່າເຂົາເຈົ້າໄດ້ຮັບການໃຫ້ກຽດດັ່ງເປັນຜູ້ໃຫຍ່ຄົນໜຶ່ງ. ເຂົາເຈົ້າຈະຮູ້ສຶກມີຄວາມພູມໃຈ ແລະ ພ້ອມທີ່ຈະປະຕິບັດຕາມກົດນັ້ນ ແລະ ຈະມີຄວາມຮັບຜິດຊອບໃນຕົວເອງຫຼາຍຂຶ້ນ. ສຸດທ້າຍນີ້, ສິ່ງທີ່ຂ້າພະເຈົ້າຢາກຈະຝາກໄວ້ ໃຫ້ພໍ່ແມ່ຜູ້ປົກຄອງທຸກໆທ່ານໄດ້ພິຈາລະນານຳກັນຕື່ມກໍຄື ມືຖື ຫຼືວ່າເກມທີ່ລູກຫຼິ້ນ ອາດຈະບໍ່ແມ່ນສັດຕູຂອງຄອບຄົວເຮົາ, ແຕ່ສັດຕູທີ່ແທ້ຈິງຂອງຄອບຄົວເຮົາ ອາດຈະເປັນການບໍ່ເປີດໃຈເວົ້າລົມກັນຕ່າງຫາກ. ເພາະສະນັ້ນ, ມື້ນີ້ຂໍໃຫ້ພໍ່ແມ່ເປີດໃຈເຂົ້າໄປຢູ່ໃນໂລກຂອງລູກ, ແລ້ວທ່ານຈະພົບວ່າມືຖືນ້ອຍໆເຄື່ອງນີ້ຈະກາຍເປັນຂົວຕໍ່ໃຫ້ພໍ່ແມ່ກັບລູກໄດ້ມາໃກ້ຊິດກັນຫຼາຍຂຶ້ນ. ຂໍເປັນກຳລັງໃຈໃຫ້ທຸກຄອບຄົວທີ່ມີລູກໄວລຸ້ນ. ຂອບໃຈທຸກໆທ່ານທີ່ຮ່ວມຮັບຟັງ ແລະ ເດີນທາງໄປນຳກັນໃນ EP 2 ຂອງພວກເຮົາ. ຖ້າວ່າທ່ານໃດມີວິທີການດີໆໃນການສື່ສານກັບລູກໄວລຸ້ນໃນຫົວຂໍ້ການຕິດເກມ ຫຼືວ່າຕິດໂຊຊຽວ, ສາມາດມາຄອມເມັນແບ່ງປັນກັບພວກເຮົາໄດ້. ແລ້ວພົບກັນໃໝ່ໃນ EP ຕໍ່ໄປ. ສຳລັບມື້ນີ້ສະບາຍດີ.